ບາຍດີ FC ແຟນເພຈພູມຊະນະເບິດທຸກຄົນ. ມື້ນີ້ພົບກັບລາຍການຮ້ອຍເລື່ອງເລົ່າ ກໍຖືວ່າມື້ນີ້ເປັນອີກໜຶ່ງມື້ທີ່ຕ້ອງມີປະເດັນອີ່ຫຍັງຕ່າງໆ ມາລົມສູ່ບັນດາອ້າຍນ້ອງ FC ມາເລົ່າສູ່ກັນຟັງເນາະ. ລັກສະນະວ່າອ້າຍບອກນ້ອງ ນ້ອງບອກອ້າຍເນາະ, ອ້າຍຮູ້ສອງ ນ້ອງຮູ້ໜຶ່ງ, ມື້ນີ້ລົມສູ່ກັນຟັງເນາະ. ກະແນ່ນອນ ປະເດັນທີ່ເອີ້ນວ່າກຳລັງມີກະແສນະປັດຈຸບັນ ຫຼືວ່າກຳລັງເອີ້ນວ່າຫຼາຍຄົນກຳລັງໃຫ້ຄວາມສົນໃຈວ່າ ເຮີ້ຍ ເປັນແບບໃດ? ກະແສເປັນແບບໃດ? ເປັນຫຍັງຈຶ່ງມີແຈ້ງການຈາກທາງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວອອກມາ, ໂດຍສະເພາະແມ່ນການຫ້າມນຳເອົາພະພຸດທະຮູບ ແລະ ວັດຖຸມົງຄົນທີ່ມີລັກສະນະທີ່ບໍ່ແມ່ນສິລະປະລາວເຂົ້າມາໃນປະເທດລາວ. ອັນນີ້ຖືວ່າເປັນປະເດັນທີ່ບັນດາອ້າຍນ້ອງ FC ໃຫ້ຄວາມສົນໃຈເນາະ, ແລະ ກໍຖືວ່າຄອມເມັນແບ່ງອອກເປັນຄວາມຄິດຫຼາຍຢ່າງ, ແບ່ງອອກໄປເປັນທັງທີ່ເຫັນນຳ ແລະ ກໍບໍ່ເຫັນນຳ. ມື້ນີ້ດຽວເຮົາລອງມາວິເຄາະ ແລະ ກໍລອງມາເບິ່ງວ່າ ແຈ້ງການສະບັບນີ້ມີຜົນດີແນວໃດແດ່ ກ່ຽວກັບວຽກງານວັດທະນະທຳ. ເບື້ອງຕົ້ນເນາະ, ອັນນີ້ນີ້ຖືວ່າເປັນແຈ້ງການດ່ວນຈາກທາງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ແຈ້ງການສະບັບເນີ້ຍແມ່ນວັນທີ 20 ສິງຫາ 2024. ອັນເນີ້ຍເພິ່ນບອກວ່າເຖິງບັນດາຜູ້ປະກອບການຈຳໜ່າຍພະພຸດທະຮູບ, ວັດຖຸມົງຄົນ, ບຸກຄົນ, ນິຕິບຸກຄົນ ແລະ ອົງການຈັດຕັ້ງຢູ່ພາຍໃນນະຄອນຫຼວງ ເລື່ອງຫ້າມນຳເອົາພະພຸດທະຮູບ ແລະ ວັດຖຸມົງຄົນຈາກຕ່າງປະເທດເຂົ້າມາບູຊາ ແລະ ຈັດຈຳໜ່າຍຢູ່ໃນນະຄອນຫຼວງວຽງຈັນເນາະ. ແລ້ວກະມີເປັນບັນດາກົດໝາຍວ່າດ້ວຍມໍລະດົກແຫ່ງຊາດ, ກົດໝາຍວ່າດ້ວຍວິຈິດສິນ, ກົດໝາຍວ່າດ້ວຍການຄຸ້ມຄອງ ແລະ ປົກປ້ອງການເຄື່ອນໄຫວພຸດທະສາສະໜາຢູ່ໃນ ສປປ ລາວ, ແລ້ວກະບັນດາຂໍ້ຕົກລົງ, ບັນດາການຈັດຕັ້ງການເຄື່ອນໄຫວຕ່າງໆເນາະ, ລວມໄປເຖິງວຽກງານຢູ່ທີ່ທາງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ທີ່ໄດ້ມີການເວົ້າອອກມາເນາະ. ຫຼັກໆເລີຍເນາະ, ຫຼັກໆເລີຍທີ່ເຮັດໃຫ້ມີແຈ້ງການສະບັບນີ້ເນາະ, ໜຶ່ງ ກໍເພື່ອເຮັດໃຫ້ການຄຸ້ມຄອງ, ໂດຍສະເພາະການຄຸ້ມຄອງ, ການຕິດຕາມ, ການກວດການຳເຂົ້າພະພຸດທະຮູບ ແລະ ວັດຖຸມົງຄົນຈາກຕ່າງປະເທດ ທີ່ມາຈຳໜ່າຍຢູ່ໃນນະຄອນຫຼວງວຽງຈັນ ເພື່ອເປັນການອະນຸລັກປົກປັກຮັກສາ, ໂຄສະນາ, ສົ່ງເສີມຮູບແບບສິລະປະທີ່ເປັນເອກະລັກຂອງພຸດທະສາສະໜາ, ຂອງພະພຸດທະຮູບ ແລະ ວັດຖຸມົງຄົນລາວ ພາຍໃນນະຄອນຫຼວງວຽງຈັນ ໃຫ້ມີລັກສະນະນະຄອນຫຼວງວຽງຈັນເນາະ ຫຼືວ່າ ກໍຄືໃຫ້ມີລັກສະນະຍົກສູງເຖິງເອກະລັກຂອງຄົນລາວ. ຕໍ່ມາ, ທາງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຍັງໄດ້ອອກແຈ້ງການວ່າ ຈຸດປະສົງ ແລະ ກະຄາດໝາຍທີ່ຈະໄດ້ຮັບຈາກແຈ້ງການສະບັບນີ້ເນາະ ເພື່ອເປັນການສົ່ງເສີມໃນການປົກປັກຮັກສາຝີມືແຮງງານຂອງຊ່າງລາວ, ສົ່ງເສີມສິລະປະທີ່ເປັນເອກະລັກຂອງພະພຸດທະຮູບ ແລະ ວັດຖຸມົງຄົນຢູ່ພາຍໃນຫຼວງ ກໍຄືຂອງຊາດ ທີ່ມີເອກະລັກສະເພາະສິລະປະລາວ. ຟັງດີໆເດີທ່ານຜູ້ຊົມເນາະ, ເປົ້າໝາຍຫຼັກໆນີ້ ໜຶ່ງ ເປັນການສົ່ງເສີມຝີມືແຮງງານ ຫຼືວ່າຊ່າງລາວ. ສອງ ກໍຄືປົກປັກຮັກສາສິລະປະລາວ. ອັນເນີ້ຍເປັນສອງຈຸດປະສົງຫຼັກໆ ທີ່ທາງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເນັ້ນໜັກເລີຍເນາະ. ແລະ ຕໍ່ມາກໍບໍ່ແມ່ນວ່າເພິ່ນຫ້າມຊະ ແບບວ່າຫ້າມນຳເຂົ້າທຸກຢ່າງ, ອັນນີ້ກໍບໍ່ແມ່ນ. ເພິ່ນຍັງບອກວ່າ ໃນກໍລະນີທີ່ມີເງື່ອນໄຂຢາກນຳເຂົ້າ, ບັດນີ້ ມີເງື່ອນໄຂຢາກນຳເຂົ້າ, ອັນນີ້ຟັງກັນທ່ານຜູ້ຊົມ. ເພິ່ນບອກວ່າ ບຸກຄົນ, ນິຕິບຸກຄົນທີ່ມີຈຸດປະສົງເນາະ ໃນການຂໍອະນຸຍາດນຳເຂົ້າພະພຸດທະຮູບ ແລະ ວັດຖຸມົງຄົນຈາກທາງຕ່າງປະເທດ, ອັນເນີ້ຍຈາກປະເທດໃດກໍໄດ້ເດີເນາະ, ຕ້ອງໄປຊື້ແບບຟອມຢູ່ທີ່ທາງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຢູ່ນະຄອນຫຼວງວຽງຈັນກ່ອນ. ກໍຄືຍັງມີຂໍ້ຍົກເວັ້ນຢູ່ໃດວ່າ ໂອ້ ຖ້າວ່າຈະນຳເຂົ້າ ຍັງໄປຂໍແບບຟອມຢູ່ກະຊວງຖະແຫຼງຂ່າວໄດ້. ອັນນີ້ຄືຍັງມີຂໍ້ຊ່ອງວ່າງໃຫ້ສາມາດໄປຂໍໄດ້ຢູ່, ບໍ່ແມ່ນວ່າຫ້າມແບບ 100% ເລີຍ, ຄືຫ້າມແລ້ວ ແຕ່ກໍຍັງມີເງື່ອນໄຂໃນການອຳນວຍຄວາມສະດວກຢູ່. ບັດນີ້ຕໍ່ມາເພິ່ນວ່າ ການປະກອບເອກະສານອະນຸຍາດນຳເຂົ້າພະພຸດທະຮູບ ແລະ ກະວັດຖຸມົງຄົນຈາກຕ່າງປະເທດນີ້ ຊ້າສຸດເພິ່ນບອກວ່າ ຖ້າຈະຂໍຕ້ອງ 2 ອາທິດ. ກໍຄືຄວາມໝາຍວ່າ ຖ້າຈະນຳເຂົ້າ ສົມມຸດວ່າມື້ນີ້ວັນທີ 22 ວັນທີ 22 ເຈົ້າອາດຈະບວກລົບໄປອີກ 14 ມື້ເນາະ ຫຼືວ່າອາດຈະ 15 ມື້ກ່ອນໜ້ານີ້ ກໍອາດຈະໄປຂໍເອກະສານຕັ້ງແຕ່ປະມານຕົ້ນເດືອນໄວ້ແລ້ວວ່າ ໂອ້ ມື້ນີ້ທີ 22 ທີ 23 ເດີ ຂ້ອຍຂໍເປັນທີນີ້ ທີນີ້ຊິນຳເຂົ້າ ກໍຕ້ອງໄດ້ໄປຂໍໄວ້ກ່ອນປະມານ 2 ອາທິດ. ແຕ່ແນະນຳວ່າ ຄັນຜູ້ໃດຈະນຳເຂົ້າ ແນະນຳວ່າ 3 ອາທິດຈະເປັນການດີເນາະ. ແລະ ຕໍ່ມາເນາະ ອະນຸຍາດໃຫ້ບຸກຄົນ, ນິຕິບຸກຄົນ ຂໍອະນຸຍາດນຳເຂົ້າພະພຸດທະຮູບວັດຖຸມົງຄົນຈາກຕ່າງປະເທດທີ່ມີເອກະລັກຂອງລາວ. ອັນນີ້ຄືສາມາດນຳເຂົ້າໄດ້ ຖ້າວ່າພະພຸດທະຮູບ ຫຼື ວັດຖຸມົງຄົນນັ້ນມີເອກະລັກຂອງລາວເນາະ ຖ້າວ່າໄປສ້າງຢູ່ຕ່າງປະເທດ. ຄວາມໝາຍຄື ເຮົາສາມາດນຳເຂົ້າພະພຸດທະຮູບກໍໄດ້ເນາະ ແຕ່ຖ້າວ່າພະພຸດທະຮູບ ຫຼື ຮູບແບບວັດຖຸມົງຄົນນັ້ນ ມີຄວາມເປັນລາວ ລວດລາຍເປັນລາວ. ສົມມຸດວ່າພາສາທຳ ລວມໄປເຖິງໜັງສືທີ່ຂຽນ ລວມໄປເຖິງເລກກຳກັບ ເລກໂຄດທີ່ຈະໃຊ້ຢູ່ໃນຮູບແບບຫຼຽນວັດຖຸມົງຄົນ ຖ້າວ່າເປັນຂອງລາວຍັງນຳເຂົ້າໄດ້. ແຕ່ຖ້າເປັນ ສົມມຸດວ່າໂຕທຳ ເປັນທຳ ຕົວຢ່າງ ທ່ານຜູ້ຊົມ ທຳອິນເດຍ ທຳໄທ ທຳຂະເໝນ ທຳຫວຽດນາມ ທຳຈີນ ໂຄດຈີນ ໂຄດໄທ ໂຄດກຳປູເຈຍ ຫວຽດນາມ ຫຍັງກໍແລ້ວແຕ່ ຄືຫ້າມທຸກກໍລະນີ. ອັນນີ້ຄືຫ້າມເດ້ເນາະ ກໍຖືວ່າຍັງມີຂໍ້ທີ່ສາມາດເຮັດໄດ້ ແລະ ກໍເຮັດບໍ່ໄດ້ ຕ້ອງໄດ້ສຶກສາກັນເພີ່ມຕື່ມ. ຕໍ່ມາບັດນີ້ ໃນບັນດາຂໍ້ຫ້າມ ຫ້າມນຳເອົາພະພຸດທະຮູບ ແລະ ວັດຖຸມົງຄົນຈາກຕ່າງປະເທດ ໂດຍບໍ່ໄດ້ຮັບອະນຸຍາດຈາກທາງກະຊວງເນີ້ຍ ເຂົ້າມາຢ່າງເດັດຂາດ. ຖ້າບໍ່ໄດ້ຮັບອະນຸຍາດຈາກກະຊວງ ຈະບໍ່ໃຫ້ນຳເຂົ້າຢ່າງເດັດຂາດ. ສອງ ຫ້າມນຳເອົາພະພຸດທະຮູບວັດຖຸມົງຄົນຈາກທາງຕ່າງປະເທດທີ່ມີພາສາ ຫຼື ສັນຍະລັກອື່ນໆທີ່ບໍ່ຖືກຕ້ອງ ແລະ ກໍບໍ່ສອດຄ່ອງ ໃຫ້ເຂົ້າມາຍັງ ສປປ ລາວ ຢ່າງເດັດຂາດ. ອັນນີ້ຄືຫ້າມເລີຍ. ສາມ ຫ້າມພຶດຕິກຳທີ່ມີລະເມີດເນາະ ຕໍ່ລະບຽບກົດໝາຍຂອງ ສປປ ລາວ ເນາະ. ບັດນີ້ສຳລັບຜູ້ໃດທີ່ວ່າລະເມີດ ເພິ່ນບອກວ່າຄັ້ງທຳອິດເນີ້ຍ ປັບໃໝ 3 ລ້ານຫາ 5 ລ້ານກີບ ສຶກສາອົບຮົມ. ຄັ້ງທີສອງກໍຍັງສຶກສາອົບຮົມຢູ່ ປັບໃໝ 5 ລ້ານຫາ 10 ລ້ານກີບ. ຄັ້ງທີສາມເນີ້ຍ ເພິ່ນບອກວ່າປັບໃໝ 10 ຫາ 15 ລ້ານ ແລ້ວກໍປັບໃໝ ແລ້ວກໍຈະມີການນຳໂຕໄປດຳເນີນຄະດີຕາມກົດໝາຍລະບຽບທີ່ກ່ຽວຂ້ອງ. ສ່ວນຂໍ້ທີສີ່ກໍຄື ຖ້ານຳເອົາພະພຸດທະຮູບທີ່ເຂົ້າມາແລ້ວເນາະ ຄ່າໃຊ້ຈ່າຍຕ່າງໆ ຖ້າວ່າຜິດຕໍ່ຫຼັກການ ຜູ້ທີ່ນຳເຂົ້າຈະຕ້ອງເປັນຜູ້ທີ່ຮັບຜິດຊອບຄ່າໃຊ້ຈ່າຍທັງໝົດ. ຖ້າສົມມຸດວ່າ ທ້າວ ກ ໄກ່ ໄປນຳເຂົ້າພະພຸດທະຮູບມາ ມູນລະຄ່າສົມມຸດວ່າ 5 ຕື້ 10 ຕື້ 20 ຕື້ ຖ້າວ່ານຳເຂົ້າມາແລ້ວຖືກຈັບໄດ້ ທາງພາກສ່ວນທີ່ກ່ຽວຂ້ອງຈະຕ້ອງໄດ້ຍຶດຂອງກາງ ແລະ ສ່ວນທີ່ຈະໄປເສຍຄ່າສິນໄໝ ຫຼືວ່າຄ່າທົດແທນ ຫຼືອີ່ຫຍັງກໍແລ້ວແຕ່ ຜູ້ນຳເຂົ້າຕ້ອງເປັນຄົນເສຍທັງໝົດ. ພາກສ່ວນທີ່ກ່ຽວຂ້ອງຈະບໍ່ຮັບຜິດຊອບໃນເລື່ອງນີ້ ເພາະວ່າຫຍັງ ແຈ້ງການອອກມາໃຫ້ແລ້ວ. ແລ້ວກົດໝາຍສະບັບນີ້ ທ່ານຜູ້ຊົມເນາະ ອ້າຍນ້ອງ FC ເພິ່ນບອກວ່າ ບ່ອນທີ່ເພິ່ນສົ່ງເອກະສານໄປເນີ້ຍ ມີຫ້ອງການ ທວທ ເກົ້າຕົວເມືອງໃນນະຄອນຫຼວງວຽງຈັນ, ດ່ານສາກົນສະໜາມບິນວັດໄຕ, ດ່ານຂົວມິດຕະພາບ 1, ດ່ານປະເພນີທີ່ຕາມຊາຍແດນນະຄອນຫຼວງວຽງຈັນ ແລ້ວກະສຳເນົາເກັບມ້ຽນອີກສາມສະບັບເນາະ. ອັນນີ້ນີ້ແມ່ນແຈ້ງການຈາກທາງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ຜູ້ເຊັນຈ້ຳກາເນີ້ຍແມ່ນຫົວໜ້າພະແນກເລີຍ, ນັ້ນກໍຄືທາງທ່ານ ວຽງພອນ ແກ້ວຄຸນສີ. ບັດນີ້ຖ້າວ່າເວົ້າເລື່ອງວົງການພະບ້ານເຮົາ ແນ່ນອນ ປາສະຈາກ ແລະກະຫຼີກລ່ຽງບໍ່ໄດ້ເນາະ. ສຳລັບເອກະສານ ຫຼືວ່າແຈ້ງການສະບັບເນີ້ຍ ມີຂໍ້ດີບໍ່? ສຳລັບຂ້ອຍບອກວ່າມີຂໍ້ດີເດີເນາະ. ໜຶ່ງ ເປັນການຄຸ້ມຄອງ ເປັນການຄຸ້ມຄອງສິລະປະວັດທະນະທຳລາວ, ເປັນການຄຸ້ມຄອງເນາະ ພາສາ ອັດຕະລັກ ວັດທະນະທຳ ຮີດຄອງປະເພນີເນາະ. ແມ້ກະທັ່ງຫຼຽນບາງລຸ້ນ ອັນນີ້ຂ້ອຍບໍ່ໄດ້ເອີ່ຍວ່າລຸ້ນໃດເດີ ແມ້ກະທັ່ງຫຼຽນບາງລຸ້ນທີ່ມີການຈັດຈຳໜ່າຍຢູ່ໃນປະເທດລາວ ຄືໂຕໜັງສືເນີ້ຍເປັນໜັງສືລາວ ແຕ່ໂຕທຳຊ້ຳເປັນທຳຂອງປະເທດອື່ນ ຄືບໍ່ສອດຄ່ອງເນາະ. ມີຕົວຢ່າງເຊັ່ນ ຫຼຽນບາງລຸ້ນ ໜັງສືລາວ ໜັງສືລາວ ໂຕທຳໄທ ໂຄດພາສາຈີນ. ອັນນີ້ກໍເລີຍວ່າຮູ້ສຶກວ່າ ບາງເທື່ອເນາະ ເຮົາກໍຍັງຕັ້ງຄຳຖາມເລີຍວ່າ ເຮີ້ຍ ທາງພາກສ່ວນທີ່ວ່າກ່ຽວຂ້ອງ ທາງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ບໍ່ໄດ້ເຂົ້າມາກວດກາເລີຍຫວາ? ອັນນີ້ເຮົາກໍເຄີຍຕັ້ງຄຳຖາມໄປເນາະ. ຫຼືແມ້ກະທັ່ງບາງລຸ້ນເນາະ ແມ້ກະທັ່ງບາງລຸ້ນ ການຈະສ້າງວັດຖຸມົງຄົນ ສ້າງມາແລ້ວ ໃຜລະທີ່ໄດ້ຮັບຜົນປະໂຫຍດ? ວັດໄດ້ຫຍັງຈາກການຈັດສ້າງວັດຖຸມົງຄົນໃດໜຶ່ງ? ບ້ານໄດ້ຮັບຜົນປະໂຫຍດຫຍັງ? ພາກສ່ວນທີ່ວ່າກ່ຽວຂ້ອງເນາະ ໄດ້ຮັບຜົນປະໂຫຍດຫຍັງເນາະ? ຜູ້ທີ່ຮ່ວມບູຊາວັດຖຸມົງຄົນໄດ້ຮັບຜົນປະໂຫຍດຫຍັງ? ມັນກໍເລີຍເປັນປະເດັນ ເປັນຄຳຖາມທີ່ເກີດຂຶ້ນໃນສັງຄົມ ໃນຫຼາຍໆປີທີ່ຜ່ານມາເນາະ ໃນຫຼາຍໆປີທີ່ຜ່ານມາ ແລ້ວກະຖືວ່າບັດເນີ້ຍ ທາງພາກສ່ວນທີ່ວ່າກ່ຽວຂ້ອງເອົາຈິງເອົາຈັງແລ້ວເນາະ ກະຖືວ່າແນ່ນອນເປັນການຄຸ້ມຄອງທີ່ດີ ແລ້ວກະຖືວ່າເປັນກົດໝາຍທີ່ດີ. ແຕ່ ຂໍ້ແຈ້ງການນີ້ ຫຼື ເລກທີໂຕນີ້ ສຳລັບຂ້ອຍແລ້ວ ຂ້ອຍຄິດວ່າຍັງມີຊ່ອງວ່າງຢູ່ ໂດຍສະເພາະແຈ້ງການສະບັບນີ້ເພິ່ນບອກວ່າ ໃຊ້ສະເພາະນະຄອນຫຼວງວຽງຈັນ ເພິ່ນແຈ້ງແຕ່ນະຄອນຫຼວງວຽງຈັນ ນັ້ນສະແດງວ່າແຂວງອື່ນໆກໍຍັງສາມາດນຳເຂົ້າ ຫຼື ຈັດຈຳໜ່າຍໄດ້. ເພິ່ນບອກວ່າຫ້າມນຳເຂົ້າພະພຸດທະຮູບ ແລະ ຈັດຈຳໜ່າຍພະພຸດທະຮູບຈາກຕ່າງປະເທດໃນຂອບເຂດນະຄອນຫຼວງວຽງຈັນ. ສະແດງວ່າເອກະສານແຈ້ງການສະບັບນີ້ຍັງໃຊ້ໄດ້ສະເພາະນະຄອນຫຼວງວຽງຈັນ ຍັງບໍ່ຄວບຄຸມໄປເຖິງທົ່ວປະເທດເນາະ. ອັນນີ້ກໍຖືວ່າເວົ້າມາເທົ່ານີ້ກໍຖືວ່າຫຼາຍຄົນໜ້າຈະໄດ້ຄວາມກະຈ່າງແຈ້ງຫຼາຍອັນຫຼາຍຢ່າງຈາກແຈ້ງການສະບັບນີ້ເນາະ ແລະ ກໍຖືວ່າໃນຂັ້ນຕອນບໍລິບົດຕໍ່ໄປ ກໍຖືວ່າຫຼາຍຄົນໜ້າຈະເຂົ້າໃຈເພີ່ມຕື່ມກ່ຽວກັບວັດຖຸມົງຄົນ ຫຼື ສາສະໜາໃນປະເທດລາວເຮົາເນາະ. ກໍຖືວ່າຄອມເມັນມື້ນີ້ໃນບັນດາອ້າຍນ້ອງວົງການພະ ຖືວ່າຄ່ອນຂ້າງທີ່ຈະຟົດເດືອດ ແລະ ກໍດຸເດືອດເນາະ. ຄອມເມັນກໍແບ່ງເປັນທັງສອງຝັກສອງຝ່າຍເນາະ, ບາງຝ່າຍກໍເຫັນດີນຳ, ບາງຝ່າຍກໍຍັງບໍ່ເຫັນດີນຳ, ບາງຝ່າຍກໍຮູ້ສຶກວ່າເປັນຕາເຮັດແຕ່ດົນແລ້ວ, ບາງຝ່າຍກໍບອກວ່າ ເອົ້າ ຄິດວ່າມີແຕ່ດົນ. ກະຖືວ່າຫຼາກຫຼາຍຄອມເມັນ. ເອົາເປັນວ່າທາງລາຍການຮ້ອຍເລື່ອງເລົ່າເຮົາກະຖືວ່າມີຄວາມຄິດຄວາມເຫັນກັບແຈ້ງການນີ້ເອົາປະມານນີ້, ແຕ່ວ່າຈັ່ງໃດກະຢ່າເນາະ ກົດໝາຍຖ້າຈະໃຫ້ສັກສິດເນາະ ຕ້ອງຄວບຄຸມ ແລະ ນຳໃຊ້ໃຫ້ເທົ່າທຽມທຸກພາກສ່ວນ. ຝາກກັນໄວ້ມື້ນີ້ກັບລາຍການຮ້ອຍເລື່ອງເລົ່າ.